ກາບສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ນີ້ກໍມາເຮັດບຸນຢູ່ບ້ານ ສ້າງຕົ້ນກາລະພຶກຫໍປະສາດເຜິ້ງນັ້ນແຫຼະ ອັນທີ່ຢູ່ບ້ານເກີດເນາະ ບ້ານເຮົາເກີດເມືອງອາດສະພອນພີ່ນ້ອງ ນີ້ແຫຼະ ແລ້ວກໍບຸນນຳກັນເນາະ. ເຕັມລົດໄຖໃສ່ລົດອີແຕັກໃນເຮີດນີ້ແຫຼະເນາະ. ມີກອງບຸນ ແລ້ວກະຕົ້ນກາລະພຶກ ຫໍປະສາດເຜິ້ງ ອີສັງ ອີເຈາະອີຈາ ອາຫານຕ່າງໆນີ້ເນາະ ເອົາບຸນມາຝາກນ້ອງທຸກຄົນເນາະ. ແລະເຮືອນບ່າວຜູ້ໄທກະ ຄືວ່າໄດ້ສຸກໄດ້ເຫຼົ້າຊິເທົ່າບ້ານເຮົາເນາະ ບ່າວຜູ້ໄທເນາະ. ແລະຕົວຈິງຢູ່ທີ່ບ້ານນ້ຳມະເກີເນາະພີ່ນ້ອງ. ບຸນ ເພິ່ນຊິເອົາບຸນມື້ຮືນີ້ແຫຼະເນາະ ມື້ອື່ນເນາະ ມື້ອື່ນເນາະ. ແຕ່ຕອນໄປຊິບໍ່ໄດ້ຖ່າຍທຳພີ່ນ້ອງເບິ່ງນະ ບ່າວຜູ້ໄທຂັບລົດໄຖໄປເນາະ ບ່າວຜູ້ໄທຂັບລົດໄຖໄປພີ່ນ້ອງ ກັບເຂົາອີ່ແມ່ເນາະ ກັບພີ່ນ້ອງ ພີ່ນ້ອງນະມາເນາະ. ດຽວໄປຕາມຮັບຊົມກັນເລີຍ. ບໍ່ລົງນຳບໍ່? ມາແລ້ວເດ້ບຸນໃຫຍ່ພີ່ນ້ອງເອີຍ. ເດີນທາງມາຮອດແລ້ວພີ່ນ້ອງເອີຍ ໃຊ້ເວລາປະມານ 20 ນາທີເນາະ ແຕ່ເຮືອນລົງມາເນາະ. ໄຖເນາະ ມາເຮັດກອງບຸນເນາະ ເພິ່ນກະກຽມໄວ້ໃຫ້ຖ້າແຫຼະ ເພິ່ນເບິ່ງເນາະ. ເອົາໄປ ເອົາເຄື່ອງກອງບຸນກໍລະ. ເອົາຫໍປະສາດ ຫໍປະສາດເຜິ້ງເນາະ. ຕັ້ງບໍ່ຢູ່ແຫຼະ ໜັກເງິນໂພດ. ນ້ອງກໍມາຊ່ອຍຫຼາຍຄົນເນາະ. ວ່າແຕ່ເກີກໍຊິລົງກັນ ຮະ? ເອາະຕິແຕ່ຖົງຢາງເນາະ. ໂອ້ຍ ມະມ່ວງສຸກ ໂອ້ ມະມ່ວງສຸກເລີຍ ເກັບເອົາແລ້ວ. ໂຊກ ໂຊກຢູ່ ມັນຕົກລົງມາກໍຖືໂຫນແຮງໂຊກຄັກ. ປັດຈະຍະທານັງ ທານານິ ສາທຸ ສາທຸ ເຈົ້າພາບເຈົ້າສັດທາ ທີ່ມາປະກອບຊື່ວ່າ ທ້າວກະຕຸນບໍ ທ້າວກະຕຸນ ລິສິດປະເສີດ ພ້ອມດ້ວຍຄອບຄົວ ແລະ ພໍ່ແມ່ ໄດ້ມີໃຈໃສສັດທາ ໄດ້ສ້າງ ສາທຸ ອິມັງ ລ້າງ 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 ໃຊ້ລ້າງປາດອກໄມ້ນະ ສານາມາມິ ມັນບໍ່ແຜ່ວຢູ່ໃສ ໂອ້ ໂຕນີ້ນະ ລ້າງ ເອົາມາແມ່. ເພິ່ນມາເອົາ ເພິ່ນຈະໄດ້ແຮງນະ ເຮັດສາບໍ່ໄດ້ນີ້. ທາງສັດທາມາເພິ່ນໄດ້ໃຫ້ເນາະ ນີ້ກະເພິ່ນກະມີປັດໄຈໄທຍະທານຢູ່ ເງິນແສນກີບ ເງິນແສນກີບເນາະ ຫາຂອງໄດ້ແພງ ຕິດແພງທີ່ເພິ່ນມາ ອຸປະໂມທະນານີ້ ເຮັດບຸນກັນ ເຮັດຕາມປະເພນີການນຳເກີດຂອງເຮົາເນາະ ສາທຸເດີ ເຈົ້າພະເຈົ້າໂມທະນານີ້ ແລ້ວຂໍປະເພນີຈະໄປຕໍ່ ແລ້ວວາສະໜາສິ່ງໃດໃຫ້ໄດ້ດັ່ງຄວາມຫວັງ ເພື່ອໃຫ້ເພິ່ນຮັກໃຫ້ເພິ່ນເອົາໄປ ມີຍາດຂອງແມ່ ມີນາມມາກ່ອນ ຊື່ວ່າແມ່ພະດີ ຜູ້ເປັນແມ່ຂອງພວກຂ້າພະເຈົ້າ ຜູ້ເປັນນາຍຂອງພວກຂ້າພະເຈົ້າ ທີ່ລະລູກນີ້ໄປສູ່ລູກນາ ຈົ່ງໃຫ້ດວງວິນຍານຂອງແມ່ພະດີມາຈົ່ງຮັບຈຳເອົາ ສ່ວນບຸນກຸສົນຂອງພະລະ ຂອງບັງສະກຸນທີ່ລູກສາວ ແລະ ຫຼານໄດ້ສ້າງອຸທິດໄປໃຫ້ໃນເມື່ອເດືອນ 5 ເດືອນ 11 ຄ່ຳ ນະວັນນີ້ ຈົ່ງໃຫ້ດວງວິນຍານຂອງແມ່ມາຈົ່ງຮັບຈຳເອົາສ່ວນບຸນກຸສົນອັນນີ້ ຖ້າວ່າດວງວິນຍານຂອງແມ່ພະດີຕົກທຸກข์ໃຫ້ພົ້ນຈາກທຸກข์ ຈາກທຸກข์ແລ້ວໃຫ້ສຸກໄປແລ້ວ ເຈົ້າພາບຈັດສ້າງມີນາງສົມມີພ້ອມດ້ວຍລູກເຕົ້າໄດ້ສ້າງມາເພື່ອບູຊາປາສາດຕັ້ງຍັງປາສາດດອກເຜິ້ງ ໜຶ່ງຫຼັງ ພ້ອມທັງກາຍະພັນທະນັງ ຍັງເຄື່ອງບໍລິວານທັງຫຼາຍ ທີ່ແກ່ສ່ວນບຸນກຸສົນໄປຫາດວງວິນຍານຂອງພໍ່ຊື່ວ່າ ພໍ່ເຖົ້າລ້ານ ຄືຕາລ້ານ ຜູ້ເປັນພໍ່ເປັນຕາ ເປັນພໍ່ເຖົ້າຂອງພວກຂ້າພະເຈົ້າ ທີ່ລະລູກນີ້ໄປສູ່ລູກນາ ຈົ່ງໃຫ້ດວງວິນຍານຂອງພໍ່ລ້ານມາຈົ່ງຮັບຈຳເອົາ ມາທຸກອຸປາປາສາດຕັ້ງຍັງປາສາດດອກເຜິ້ງ ພ້ອມທັງເຄື່ອງບໍລິວານທັງຫຼາຍ ສາວ ແລະ ຫຼານໄດ້ສ້າງແຕ່ໃນເດືອນ 5 ນຳສຸກນະວັນນີ້ ຂອງພໍ່ມາຈົ່ງຮັບຈຳເອົາ ແລ້ວເຈົ້າພາບເຈົ້າສັດທາມີນາມມາກ່ອນ ຊື່ວ່າທ້າວຫ້ອງ ພ້ອມດ້ວຍຄອບຄົວໄດ້ສ້າງກັບປາລູກກັບແມ່ຕົ້ນກາລະພຸດ ຕົ້ນເຜິ້ງ ຍາກອງກັບຕາຫຼານ ຍາຂອງຍາມີນາມມາກ່ອນ ຄືຍາກອງ ເປັນຍາຂອງພວກຂ້າພະເຈົ້າທີ່ລະລູກນີ້ ຍາຂອງຍາກອງມາຈົ່ງຮັບຈຳເອົາ ທີ່ າວົງ ພ້ອມດ້ວຍໂກໂກ້ໄດ້ສາມ ໃຫ້ແມ່ມີຫາແຫ້ງ ບໍ່ໝາຍເດັດຂາດ ນະ ບັດນີ້ ຂໍໃຫ້ດວງວິນຍານຂອງຍ່າກອງມາຈຸມາຈຳວັນນີ້ ເຈົ້າພາບເຈົ້າສະຖານທີ່ນຳຂອງຊື່ວ່າເຈົ້າວົງ ເຈົ້າພະພຸດເຈົ້າ ໄດ້ສ້າງກັນໄປຕັ້ງເຮືອນກັນ ຍາດຂອງນາຍ ຊື່ວ່າແມ່ນາຍຕານ ແມ່ນາຍແທ້ນາຍຕານ ແລ້ວກໍໄດ້ມີຫາ ພະເຈົ້ານີ້ໄດ້ສັດທາ ສາບານອັນນີ້ເນາະ ມາເຮັດໂມທະນາເນາະ ນຳບຸນປະເພນີບຸນຂອງບົດວ່ານຳມາສູ່ພວກເຮົານີ້ ສາທຸເດີ ພວກເຈົ້າຜູ້ມາໂມທະນານີ້ ຂໍໃຫ້ພວກເຈົ້ານີ້ທັງໝົດ ພ້ອມທັງທາງໂຕເອງເດີ ພາຍໃນບ້ານ ມີຄວາມສຸກກາຍສະບາຍໃຈ ປາດຖະໜາສິ່ງໃດໃນຄວາມຫວັງ ແລະ ເພື່ອພວກເຈົ້າສັ່ງເອົາໄວ້ນີ້ກໍຕ້ອງ ພິທີເນາະພີ່ນ້ອງ ໃຊ້ເວລາຢູ່ປະມານຊົ່ວໂມງ 2 ຊົ່ວໂມງແຫຼະ ໄດ້ກັນສຳລັບຕັດຕອນເນາະ. ກິນໃຫ້ໃບໆນະ. ຮະ? ກິນໃບໆນະ. ເຮັດຫຍັງໃບໄມ້ນະ? ນະ ຢອດນ້ຳ. ແລ້ວກັບຜູ້ໃດເຂົ້າມາ ຝາກກົດໄລກົດແຊ ກົດຕິດຕາມເດີພີ່ນ້ອງ ເອົາບຸນນຳກັນ ເອົາບຸນມາຝາກພີ່ນ້ອງທຸກຄົນເນາະ ຂອບໃຈຫຼາຍໆເນາະ.